ຕອນນີ້ຈຸເຮົາກໍເລີ່ມເຂົ້າປ່າແລ້ວເນາະທຸກຄົນ. ຍັງບໍ່ຕາຍ 4 ບາດທຸກຄົນເອີຍ. ຢູ່ໃສ? ໃຫຍ່ເຕີບ. ໂອ້ເນາະ ໃຫຍ່ເຕີບທຸກຄົນເອີຍ. ໝານແລ້ວ ໝານແລ້ວ. ເອົາເບິ່ງພັນຈອຍ. ໂອ້ ໂຕໃຫຍ່ເຕີບທຸກຄົນເອີຍ. ມີລູກມີເຕັມເລີຍ. ເບິ່ງ ເອົາສູມ ເຕັມອາຍະເລີຍ. ມີຜັກທຸກຄົນ ມີຜັກແລ້ວກໍຈີ່ກະປູ. ມາ ສະບາຍດີທຸກຄົນ. ມື້ນີ້ກໍໄດ້ພໍ້ກັບທີມງານເຮົາຄືເກົ່າເນາະ ແຕ່ເສຍດາຍຂາດຜູ້ໜຶ່ງ. ມື້ນີ້ກໍມີພານຈອຍມານຳ ແລ້ວກໍພານໝື່ນ. ມື້ນີ້ພານໝື່ນເປັນມືກ້ອງເນາະທຸກຄົນເນາະ ແລະ ພານຕຸ້ຍມື້ນີ້ຄາວຽກເພິ່ນ ເພິ່ນບໍ່ໄດ້ມາ. ແຕ່ກະມື້ນີ້ເຮົາຊິພາໄປຫາຍິງ ອັນນີ້ ນີ້ໆໆ ພຸ້ນ ແຖວຕີນພູ ແຖວຕີນພູນີ້ແຫຼະ ເລາະແຕ່ນີ້ຫາໄປພຸ້ນແຫຼະ. ບໍ່ຮູ້ວ່າຊິໝານຫຼືບໍ່ໝານ ມື້ນີ້ໄປຕິດຕາມນຳກັນເດີທຸກຄົນເດີ. ແລະອີກ ທີ່ສຳຄັນແມ່ນຈຸເຮົາຊິໄປຈອບເບິ່ງອັນນັ້ນ ກະຮອກກິນໝາກມ່ວງປ່າ ຊິເປັນຈັ່ງໃດ ມັນເຂົ້າມາຫຼາຍບໍ່ ຫຼືວ່າແນວໃດ ໄປຕິດຕາມນຳກັນ. ມີຫຍັງກະອັນນັ້ນ ຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ທີມງານຂອງພວກເຮົາເຮັດຄລິບຕໍ່ໄປທຸກຄົນເອີຍ. ບໍ່ວ່າດອກຊິໄດ້ເງິນໄດ້ຄຳດອກ ແຕ່ວ່າເຮັດເພື່ອຄວາມມ່ວນຄວາມຊື່ນ. ແຕ່ມີຫຍັງກະຝາກຝັງນຳໝູ່ເພື່ອນໝູ່ຄູ່ທຸກຄົນ ແລ້ວກະ FC ທຸກໆຄົນເນາະ ບໍ່ວ່າຈະຢູ່ຝັ່ງໄທຫຼືຝັ່ງລາວ. ເອົາ ມີຫຍັງໄປຕິດຕາມນຳກັນໄປ. ມາ ໄປຕິດຕາມນຳກັນທຸກຄົນ. ຕອນນີ້ກະມາມີແຕ່ສາມຄົນທຸກຄົນເອີຍ. ມາພານໝື່ນ ພານຈອຍ ສ່ວນພານຕຸ້ຍກະບໍ່ມາມື້ນີ້ ເພິ່ນຄາພີ່ນ້ອງເອີຍ. ຕອນນີ້ເຮົາກະຊິໄດ້ລົງຄອຍເນາະທຸກຄົນເນາະ. ໂອ້ ແຕ່ວ່າມີລົດ ໝູ່ໄປກ່ອນນະທຸກຄົນເອີຍ. ບໍ່ຮູ້ວ່າໝູ່ກະຊິໄປຈອບໝາກໄມ້ຫັ້ນຄືກັນ. ຄອຍສັ່ນໆ ທຸກຄົນເອີຍ ເອົາລົດລົງບໍ່ໄດ້. ມີແຕ່ລະດັບລົດຖອດລົດຫຼຸດພຸ້ນນະ ຈັ່ງລົງໄດ້. ແຖວນີ້ຍັງມີຕົ້ນໄມ້ໃຫຍ່. ພີ້ ມາເບິ່ງຄອຍນີ້ ຖ້າເຮົາເບິ່ງໃນກ້ອງນີ້ອາດຈະທຳມະດາທຸກຄົນ ແຕ່ວ່າຕົວຈິງນີ້ ເວລາເຮົາຂຶ້ນ ໂອ້ໂຫ ຈົນຫົວເຂົ່າສັ່ນ. ພຸ້ນ ສັ່ນເຕີບທຸກຄົນເອີຍ. ອັນນີ້ເຂົາເອີ້ນກົກໝາກບົກ ໃຫຍ່ເຕີບທຸກຄົນ. ອຸ້ຍ ພຸ້ນແຫຼະບ່ອນເຮົາຊິໄປທຸກຄົນ. ດຽວເຮົາຊິຊູມເບິ່ງ ພຸ້ນແຫຼະ ເຮົາຊິຂຶ້ນໄປ ແລ້ວເຮົາກະຕົກຄ່ຳມາ ເຮົາກະຊິເລາະເລີຍ ອ້ອມແຖວຕີນພູທຸກຄົນ. ບໍ່ຮູ້ວ່າຊິໝານອີ່ຫຍັງມື້ນີ້ ໄປລຸ້ນນຳກັນ. ນາຍພານເພິ່ນກະໄປກ່ອນ. ຕອນນີ້ຈຸເຮົາກະເລີ່ມເຂົ້າປ່າແລ້ວເນາະທຸກຄົນ. ບໍ່ຮູ້ວ່າຊິໝານຫຼືບໍ່. ພານສອງຄົນກະໄປແລ້ວ. ມາລຸ້ນນຳກັນ. ມື້ນີ້ເຮົາມາແຕ່ເວັນທຸກຄົນເອີຍ. ນີ້ ເຮົາຊິໄຕ່ຕາມຫ້ວຍຕາມຮ່ອງທຸກຄົນ. ນີ້ກໍຄືກໍໄມ້ສອດ. ເຮົາຊິໄຕ່ຕາມຫ້ວຍນີ້ແຫຼະ. ແລ້ວຈັກໜ້ອຍຊິມີຫ້ວຍນ້ອຍໆດອກ ບ່ອນມັນມີກົກໝາກມ່ວງປ່າ. ວິຖີຊີວິດການຫາຢູ່ຫາກິນຂອງຄົນຊົນເຜົ່າຕາໂອດກໍເປັນຈັ່ງຊີ້ທຸກຄົນເອີຍ. ນີ້ ທຳມະຊາດກໍຍັງອຸດົມສົມບູນ ຊິມີປ່າກ້ວຍແຄມຫ້ວຍ. ປີກ້ວຍ ປີກ້ວຍປ່ານີ້ແຊບ ແຊບກິນເລີຍ. ນີ້ ມື້ນັ້ນບໍ່ມີແນວກິນ ເຮົາກະເອົາປີກ້ວຍນີ້ແຫຼະມາປົນກັບນົກ. ໃກ້ຊິຮອດບ່ອນຫ້ວຍເຮົາຊິອັນນັ້ນເນາະ ກະໄດ້ມາພໍ້ໄຮ່ເຂົາ. ອັນນີ້ ໂອ້ ເຂົາປູກສາລີກະງາມໆ ທຸກຄົນເອີຍ ໂດຍທີ່ວ່າເຮົາບໍ່ໄດ້ໃສ່ປຸຍໃສ່ຝຸ່ນທຸກຄົນ ປູກແບບທຳມະຊາດ. ອັນນີ້ຄືສາລີຫວານ ສາລີຫອມນີ້ທຸກຄົນເອີຍ ເຂົາປູກໃຫ້ ເຮົາໃຊ້ເວລາປະມານ 2 ເດືອນ 3 ເດືອນກໍໄດ້ກິນແລ້ວທຸກຄົນ. ນີ້ ເບິ່ງໄຮ່ເຂົາຢູ່ເທິງພູທຸກຄົນ. ໄປ ໄປລຸ້ນນຳກັນ. ນີ້ທຸກຄົນ ບັນຍາກາດຢູ່ຫ້ວຍກະຮົ່ມເຢັນດີນະທຸກຄົນ ເພາະວ່າມັນຍັງມີຕົ້ນໄມ້ໃຫຍ່ທຸກຄົນ. ນີ້ ເປັນບັນຍາກາດຢູ່ປ່າກະຮົ່ມເຢັນດີ ອາກາດຈະຮ້ອນກະຍັງ ເພາະວ່າຕົ້ນໄມ້ໃຫຍ່ຍັງມີຫຼາຍ. ໄປແລ້ວທຸກຄົນ ຮອດບ່ອນຫ້ວຍແລ້ວທຸກຄົນເອີຍ ຮອດບ່ອນຫ້ວຍ ເຮົາຊິໄປ ນີ້ຄືຫ້ວຍທີ່ເຮົາລອງຢານີ້ ມັນຂຶ້ນທາງນີ້ ສ່ວນນີ້ນີ້ ເຮົາຊິໄປນີ້ ໄປເບິ່ງນຳກັນທຸກຄົນ. ເຮົາຊິແວ່ ບັນຍາກາດຢູ່ປ່າຢູ່ເຂົາກໍເປັນຈັ່ງຊີ້ແຫຼະ. ອັນນີ້ຈະເປັນຫ້ວຍໃຫຍ່ນີ້ ສ່ວນອັນນີ້ຈະເປັນແຍກຂອງມັນ. ເຮົາຊິໄປແຍກ ແຕ່ວ່າເຮົາບໍ່ຢາກເວົ້າແຮງ ເພາະວ່າຖ້າມີສັດປ່າມັນຊິຫຼົບໜີ. ເປັນເສັ້ນທາງຂຶ້ນພູລົງຄອຍນະທຸກຄົນເນາະ ເພາະວ່າຕອນນີ້ກໍເຮົາເລີ່ມຮອດຕີນພູແລ້ວ. ຕອນນີ້ກໍຮອດແລ້ວເນາະທຸກຄົນ. ນີ້ຄືໝາກມ່ວງປ່າທຸກຄົນ. ນີ້ບໍ່ແຈ້ງເລີຍ. ນີ້ເດ້. ພານຈ່ອຍກັບພານເໝືອນກໍເລີ່ມຫາໝ່ອງຊິຢູ່ແລ້ວທຸກຄົນ. ພຸ້ນ ສູງເຕີບເດ້. ນີ້ ແຕ່ວ່າເຮົາຊິນັ່ງຈອບ ຕ້ອງໄດ້ຂຶ້ນໄປເທິງທຸກຄົນ. ວ່າອີ່ຫຍັງຊິເຂົ້າມາຈັກໜ່ອຍ ເຮົາຕ້ອງໄດ້ນັ່ງຈອບນະທຸກຄົນ. ເຮົາຊິໄດ້ແບ່ງພານໝື່ນຂຶ້ນໄປເທິງ ໄປຢູ່ເທິງເນາະທຸກຄົນ. ສ່ວນພານຈ່ອຍກໍ ຊິຢູ່ເບື້ອງນັ້ນ ເຮົາກໍຊິຢູ່ໝ່ອງນີ້ແຫຼະ ເຮົາຊິຢູ່ບໍລິເວນນີ້ ເພື່ອນົກໜູປູປີກມັນມາ. ນີ້ ມາລຸ້ນນຳກັນທຸກຄົນເດີ. ນີ້ທຸກຄົນ ນີ້ ເຮົາກໍຊິຢູ່ໝ່ອງນີ້ທຸກຄົນ ທີ່ທາງເຮົາມາ. ສ່ວນພານໝື່ນກໍຢູ່ເທິງນະທຸກຄົນ ເພື່ອເວລາສັດມັນມາ ມັນຂຶ້ນກິນຢູ່ປ່າ. ເຮົາຊິຈອບຈົນຮອດຄ່ຳ ເບິ່ງບາງເທື່ອອາດມີໂອກາດບາງເຂົາເນາະທຸກຄົນ. ອັນນີ້ເຮົາຈອບກະຮອກກ່ອນ ກະຮອກ ກະຮອກ ຍິງສາມບາດຍັງບໍ່ຕາຍທຸກຄົນເອີຍ. ນີ້ເດ້ ແຕ່ວ່າມັນຍັງກາງເວັນບໍ່ແຈ້ງປານໃດ ແຕ່ແຖວນີ້ມັນມືດໆ ເຮົາຕ້ອງໃສ່ໄຟ. ມາແລ້ວທຸກຄົນເອີຍ ມາແລ້ວ ຍັງໄລ່ຢູ່. ຮະ ເອົ້າ ໄປໃສລະ? ຫ້ວຍ ຍັງບໍ່ຕາຍ ສີ່ບາດທຸກຄົນເອີຍ. ໄປໃສ? ໂອ້ ເນາະ ກໍຊິໄດ້ກະຮອກໂຕໜຶ່ງທຸກຄົນ. ພາມາເບິ່ງ ໃສພານໝື່ນ ເບິ່ງໃຫຍ່ສ່ຳໃດ? ໃຫຍ່ເຕີບ. ໂອ້ ເນາະ ໃຫຍ່ເຕີບທຸກຄົນເອີຍ. ມາແລ້ວ ມາແລ້ວ ແຕ້ມແລກ ແຕ້ມແລກທຸກຄົນ. ເອົາ ພານໝື່ນ ມາເນາະ ໂອ້ ເພື່ອຊິໄດ້ທຸກຄົນເອີຍ. ເບິ່ງ ຕອນນີ້ກໍມືດແລ້ວເນາະທຸກຄົນ. ນີ້ ພານຈອຍກັບພານປູ ໄດ້ຫຍັງ? ປູ. ໃສ່ ໂອ້ ໄດ້ກະປູ ໝານ ໝານ ໝານ. ພານຈອຍເພິ່ນໄດ້ກະປູ. ໃສ່ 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 ກະປູຫຼາຍທຸກຄົນ. ປູຫີນ. ໂອ້ ກະປູຫີນທຸກຄົນ ເຫັນບໍ່? ເອົາ ຈັບເບິ່ງພານຈອຍ. ກະປູຫີນ ຕິມັນນຳ ນີ້ທຸກຄົນ. ໂອ້ ຫຼາຍໂຕເຕີບເລີຍທຸກຄົນ. ພຸ້ນອີກໂຕໜຶ່ງ ເດ້. ໃສ່ ພານໝື່ນເອົາອີກໂຕໜຶ່ງພຸ້ນ. ໄປໃສລະ? ເຂົ້າໃບຕອງ ຫຼີກເຂົ້າໃບຕອງ. ເດ້ ແຖວນັ້ນເດ້ ເຫັນບໍ່? ເອົາເບິ່ງພານໝື່ນ. ເອົາພານໝື່ນກັນເດ້ ເອົາເລີຍ. ມັນຊ່ອນຢູ່ໃນໃບໄມ້ຫັ້ນແຫຼະທຸກຄົນ. ສອງໂຕແລ້ວ. ມີແຕ່ໂຕໃຫຍ່ໆ ໂຕນີ້ໂຕໄຂ່ທຸກຄົນ. ມັນມີໄຂ່ນຳ. ໂຕແມ່ ມີລູກແລ້ວ ເກີດລູກແລ້ວ. ໂອ້ ເກີດລູກແລ້ວທຸກຄົນ. ຢາ ຫັ້ນເດີ. ປ່ອຍ ປະລູກຫັ້ນ ປ່ອຍລູກມັນຫັ້ນ ເຄ່ຍລູກມັນອອກ. ເອົາເບິ່ງ ງົມເບິ່ງ ອັນນັ້ນ ຍັງອີກໂຕໜຶ່ງ. ຄືຕອນນີ້ຄ່ຳແລ້ວເນາະ. ຫວ່າງຢານີ້ພານໝື່ນຍິງອີ່ຫຍັງຫວ່າງຢາ? ຕາຍເລີຍບໍ່? ຕາຍແລ້ວ. ໃສ່ ໃສ່ນຳກັນກັບໂຕເປັນບໍ່? ບໍ່. ໃສ່ເບິ່ງ ມາໂຊເບິ່ງ. ໂອ້ ປູໃຫຍ່ ປູໃຫຍ່ ໃສ່ ໂອ້ ປູຫຼາຍທຸກຄົນເລີຍ. ໃສ່ ພານຈອຍເພິ່ນຊິຈັບກະປູໃຫຍ່. ໄດ້ບໍ່? ແມ່ນຮູ ໄດ້ບໍ່? ໂອ້ ບໍ່ທຳມະດາ ພານຈອຍເພິ່ນເດີ. ຜູ້ໃດເອົາເປັນລູກເປັນຜົວນີ້ ຖືວ່າບໍ່ອຶດແນວຢູ່ແນວກິນເພິ່ນວ່າ. ເດ້ ພານຈອຍເພິ່ນ. ໂອ້ ວ່າແລ້ວທຸກຄົນ. ມີໄຂ່ບໍ່? ເດ້ ມີໄຂ່ອີກຕົວນີ້. ໄຂ່ບໍ່ນີ້? ມີເປັນລູກລະ. ປ່ອຍລູກມັນ ເຄ່ຍລູກມັນອອກ. ຈ້າ ຈ້າ ແລ້ວມັນຢູ່ຖ່າຍຄລິບລະ ຕາ ເມື່ອກີ້ ໄປເລີຍ. ເຄ່ຍລູກ ມັນອອກແລ້ວນະ. ໃຊ່ ເຄ່ຍລູກມັນອອກ. ໃຫຍ່ໂຕນີ້ ໃຫຍ່ເຕີບທຸກຄົນ. ເອົາ ມື້ນີ້ເຮົາຊິເຮັດເມນູອັນນັ້ນ ກະປູ ເຮັດກະຫຼຽງ ແລ້ວເຮົາຊິຈອບເບິ່ງ ເພາະວ່າມັນຄ່ຳແລ້ວ ຈັກໜ້ອຍຊິລໍຖ້າບ່າງມັນຊິເຂົ້າມາ ແມ່ນບໍ່? ສຽງ ນັ້ນໄອ້ ບາງຮ້ອຍນະ ເກີດໄປໃນເພິ່ນກັນ ໃຫຍ່ເຕີບເດີທຸກຄົນເອີຍ ນີ້ ເອົາມາ ເນາະ ໃສ່ຖົງ ສອງສາມໂຕ ເຮົາກໍພໍກິນນີ້ນະ ສາມຄົນ. ໝານບໍ່ມື້ນີ້ ພັນໝື່ນ? ໝານເຕີບ ໄດ້ສອງແຕ້ມແລ້ວເນາະ. ກະຮອກສອງໂຕທຸກຄົນເອີຍ. ຄືໜ້າລືມໂຊນ ໃສ່ ໂຊເບິ່ງ. ໂອ້ ໂອ້ ໄດ້ແຕ່ຫາງມັນບໍ່ ບໍ່ດຶງແນວນັ້ນຕິ. ອັນນັ້ນ ຢາກລະ ເຫັນແຕ່ຫາງມັນທຸກຄົນເອີຍ. ໂຕໃຫຍ່ສ່ຳໃດເບິ່ງເບິ່ງ. ໂອ້ ໃຫຍ່ເຕີບ ມອດເບິ່ງໄຟສາຍເດ້ທຸກຄົນ. ບໍ່ທຳມະດາເດ້ ພັນໝື່ນເພິ່ນ. ຖືວ່າມື້ນີ້ໄດ້ສອງແຕ້ມເນາະ ພັນໝື່ນເນາະ. ມື້ນີ້ພັນຕຸ້ຍເພິ່ນບໍ່ມາ ກໍໄດ້ກະຮອກສອງໂຕ. ເອົາ ຝາກເຖິງພັນຕຸ້ຍເພິ່ນເດີ. ກະປູບໍ່ ຫຼືວ່າປາກັງບໍ່ ພັນຈອຍ? ຍັງມີອີກບໍ່? ຍັງມີ ມີໂຕໜຶ່ງ ເຂົ້າໃນຫູແລ້ວໂຕໜຶ່ງ ມັນເຂົ້າຫູແລ້ວທຸກຄົນ. ໂຕນີ້ກໍໃຫຍ່ເຕີບ ເດ້ ປູບໍ່? ເດ້ ພັນຈອຍເພິ່ນຖະໜັດຈັບກະປູເພິ່ນວ່າ. ມີລູກອີກໂຕນີ້ ປ່ອຍເຄ່ຍລູກມັນອອກ. ມັນຕາຍແລ້ວ ຕາຍແລ້ວ ໄດ້ແລ້ວ ກະປູມາ. ເອົາ ຈັ່ງໃດເຮົາກໍຊິເຮັດເມນູກະປູມື້ນີ້ເນາະທຸກຄົນເນາະ. ສ່ວນກະຮອກ ອັນເດ້ໂຕໜຶ່ງເດ້ທຸກຄົນ ອັນເດ້ ເດ້ ເຫັນບໍ່? ນະ ນະ ບ່ອນເຮົາຍ່າງຫັ້ນ. ໂອ້ ມີລູກບໍ່ຈັກ. ໂອ້ ມີລູກ ໂອ້ ເຕັມ ປ່ອຍລູກມັນ ເຄ່ຍລູກມັນອອກ. ປ່ອຍແລ້ວ ປ່ອຍແລ້ວ ເບິ່ງ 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 ຢ້ານທຸກຄົນບໍ່ເຊື່ອ. ບໍ່ ໂຕນີ້ເຮົາຊິ ລູກມັນເຮົາກໍອັນນັ້ນ ປ່ອຍມັນ. ແມ່ນ ປ່ອຍ ເອົາແຕ່ແມ່ມັນ ປິ່ນກອກ ປ່ອຍແລ້ວ. ລ້ຽງລູກມັນດີກວ່າ. ແມ່ນັ້ນ ອັນນີ້ ນີ້ກໍມີ. ໂອ້ ທຸກຄົນເອີຍ ນີ້ ໂອ້ ເອົາເບິ່ງພັນຈອຍ. ໂອ້ ໂຕໃຫຍ່ເຕີບທຸກຄົນເອີຍ. ມີລູກ ມີເຕັມເລີຍ. ເບິ່ງ ເຕັມອາຍະເລີຍໂຕນີ້. ເຕັມ ຢ່າເຍືອງຕິພັນ ອັນນະ ພີ້ລູກມັນ. ປ່ອຍ ປ່ອຍ ເຕັມເລີຍ. ປ່ອຍເບິ່ງລູກ ເບິ່ງ ເບິ່ງໂຕນີ້ ເບິ່ງໂຕນີ້ ຢູ່ໃສ ຢູ່ໃສລະ? ນີ້ຢ້ານເຂົ້າໃບໄມ້ບໍ່ຈັກ. ບໍ່ ໂອ້ ຊິກະແມ່ນ ຢູ່ນີ້ ຢູ່ໃສລະ? ເພາະວ່າຍາມນີ້ມັນລ້ຽງລູກມັນນະທຸກຄົນ. ນີ້ເດ້ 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 ໂຕໜຶ່ງ ນີ້ກະແມ່ນທຸກຄົນເອີຍ. ໂອ້ ເຕັມອາຍະຢູ່ນີ້. ມີແຕ່ລູກມັນເບິດເລີຍ. ປ່ອຍມັນທຸກຄົນ ອະນຸລັກເນາະ. ໂອ້ຍ ໂອ້ຍ ແຕ່ແມ່ມັນ ກະຢ່າ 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 ປ່ອຍ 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 ໂອ້ ປ່ອຍຊະແມ່ໂຕນີ້. ປ່ອຍໃຫ້ມັນລ້ຽງລູກຊະ. ປ່ອຍໃຫ້ມັນ ເອົາ ປ່ອຍສາມໂຕນີ້. ນີ້ທຸກຄົນເນາະ ເພື່ອອະນຸລັກໄວ້ນີ້ ແມ່ນຜູ້ອື່ນຜູ້ໄກດອກຊິກິນ ຈັກໜ້ອຍກໍເຮົານີ້ແຫຼະຄືເກົ່າ. ຫຼາຍບໍ່ທຸກຄົນ? ຫຼາຍບໍ່? ໃສ? ນີ້ໂຕໜຶ່ງເທື່ອ ອັນໂຕໜຶ່ງ ສອງໂຕບໍ່ນີ້? ສອງໂຕ. ໂອ້ ນີ້ໆໆ ລອງເບິ່ງໂຕນີ້ ໂຕນີ້ບໍ່ແມ່ນ ມັນບໍ່ແມ່ນ ມີລູກເບິດໂຕນີ້. ແມ່ນບໍ່? ຍາມນີ້ມີເບິດ ອັນເດ້ ມີເບິດ. ໂອ້ ເນາະ ເຄ່ຍລູກມັນອອກ ໂຕນີ້ລູກມັນໃຫຍ່ແດ່. ຖ້າບໍ່ເອົາ ເຮົາກໍບໍ່ມີແນວຊິກິນຊັ້ນນະ. ອະນຸລັກແດ່ເນາະ. ກິນແດ່ ອະນຸລັກແດ່. ໂອ້ ພັນຈອຍເພິ່ນຖະໜັດຈັບອັນນັ້ນ ພູຫີນທຸກຄົນເອີຍ. ເຮົາຊິເຮັດເມນູແບບໃດຈັ່ງນະ? ໂອ້ ໂຕນີ້ກໍເຕັມພຸ້ນ. ນີ້ ປ່ອຍມັນຕົວ ປາໂທ້ ມີແຕ່ກະປູຫີນນະພີ່ນ້ອງ ໃຜສົນໃຈທັກຫາ ຕົວນ້ອຍໆຫັ້ນປ່ອຍມັນເລີຍ. ປູຫີນຫຼາຍຂະໜາດທຸກຄົນນີ້. ໄປ ບັດນີ້ເຮົາຊິພາກິນເຂົ້າກ່ອນບໍ່? ກິນຢູ່ເທິງບໍ່ ຫຼືວ່າຢູ່ໃສ? ພາຢູ່ນີ້ລະ ກິນຢູ່ນີ້ລະ ກິນຢູ່ເທິງ. ເອົາ ເຮົາຊິດັງໄຟຢູ່ນີ້ ມັນຊິເປັນໄປໄດ້ບໍ່ ບາງ ເຮົາຊິຍິງບາງຈັ່ງໃດເດ້. ຄືບ່ອນນີ້ເນາະ ເຮົາຊິດັງຟືນດັງໄຟທຸກຄົນ. ຕອນນີ້ພານໝື່ນ ພານຈອຍກຳລັງຫາຟືນ. ນີ້ ເອົາມາດັງຢູ່ນີ້ທຸກຄົນ. ຫາຟືນດັງນີ້. ໄດ້ນິດໄດ້ໜ້ອຍ ຊ່ວຍກັນຫາ ຊ່ວຍກັນກິນ ນ້ອງເອີຍ. ນີ້ເດ້ ດັງບໍ່ຫັ້ນບໍ່? ເອົາ ຍົກຕົວນີ້ນະ. ນີ້ທຸກຄົນ ເຮົາຊິກິນກັບອັນກະປູຈັ່ງໜ້ອຍ ເຮົາຊິຫາຜັກນຳ ໄປເກັບຜັກ. ຜັກນີ້ຫອມໆ ແຕ່ວ່າບໍ່ຮູ້ວ່າຄົນອື່ນຮູ້ສຶກແບບໃດລົດຊາດ. ສ່ວນເຮົານີ້ຫອມນະທຸກຄົນ. ນີ້ບັກຫຼາຍໆ. ແນວນີ້ແຫຼະຊີວິດຢູ່ປ່າຢູ່ດົງທຸກຄົນເອີຍ. ມີແຕ່ຜັກອັນເຕັມ ຫອມຂະໜາດ. ອັນນີ້ຄືຜັກຫູເສືອເພິ່ນ ແມ່ນຊະບໍ່? ບໍ່ແມ່ນທຸກຄົນເອີຍ ເບິ່ງຄືຂະໜາດເດ້. ດຽວເຮົາຫາເກັບຜັກທຸກຄົນ. ນີ້ ກະປູເຮົາກໍໄດ້ແລ້ວນະທຸກຄົນ. ຕອນນີ້ຍັງເຫຼືອແຕ່ຜັກ. ເດືອນເລີ່ມແຈ້ງທຸກຄົນ. ພຸ້ນ ບາງກຳລັງເຂົ້າມາ. ແຕ່ມັນຢູ່ສູງພຸ້ນ ມັນກິນສູງອີ່ຫຼີທຸກຄົນເອີຍ ປະມານ 50 ແມັດນີ້ແຫຼະ. ເຮົາຍິງບໍ່ຖືກປານໃດ. ດຽວມາລຸ້ນນຳກັນ ຊິໄດ້ຫຼືບໍ່ໄດ້. ແຕ່ວ່າເລື່ອງເຂົ້າຫັ້ນ ເຂົ້າສາມສີ່ໂຕແລ້ວເຂົ້າມາ. ເດືອນກໍເລີ່ມແຈ້ງ ເຂົ້າຈົນບໍ່ທັນໄດ້ກິນຊ້ຳ ບາງເຂົ້າກ່ອນ. ພານໝື່ນເພິ່ນແຕ່ງກິນທຸກຄົນນະ. ຈັ່ງໃດແລ້ວລະບໍ່ພານໝື່ນ? ກຳລັງຊິແລ້ວ. ນີ້ ໂອ້ ກະປູ ມືກະປູເນາະ. ຈີ່ເອົາບໍ່? ໂອ້ ງາມັນນີ້ ມືກະປູ. ຫຼັງຈາກກິນເຂົ້າແລ້ວ ເຮົາກໍຊິໄດ້ຕົ້ມນ້ຳກາເຟເນາະ. ໃຜຢາກເອົາເດີ ໃຜຢາກເອົາເດີ. ໂອ້ ອັນນີ້ເມນູມື້ນີ້ເນາະ ໄຂ່ກົວສຸກກ່ອນແຫຼະ ໄຂ່ກົວເວີຍ. ຈີ່ຫອຍຈີ່ກະປູ ພີ່ນ້ອງເອີຍ ຈີ່ຫອຍຈີ່ກະປູມາແລ້ວເດີພີ່ນ້ອງເອີຍ. ນີ້ກະ ບັດນີ້ກະ ຈັກໜ້ອຍເຮົາຊິໄດ້ກິນເຂົ້າກ່ອນທຸກຄົນເອີຍ ເພາະວ່າມັນຫິວແລ້ວ. ມາແລ້ວເບິ່ງເປັນແລລະຍະຖ່າຍເປັນແລລະ. ນີ້ທຸກຄົນ ພານຈອຍເພິ່ນກຳລັງປຸງແຈ່ວກິນແບບງ່າຍໆ ທຸກຄົນເອີຍ. ນີ້ ພານໝື່ນກັບພານຈອຍ ຖ້າຢາກກໍມາເດີ. ມື້ນີ້ເສຍດາຍພານຕຸ້ຍບໍ່ມາເນາະ. ເດີ ເດີ ເອົາມາເບິ່ງນຳກັນ. ມາ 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 ກິນເຂົ້າ. ເອົາຂອບເພິ່ນກ່ອນຕິ. ອັນຍ່າງ ບໍ່ ພານໝື່ນເພິ່ນເຄີຍຂອບຢູ່. ໃຫ້ເຈົ້າຖິ່ນພີ່ນ້ອງ ໂຊກໃຫ້ໝານກັນນະ. ອັນນັ້ນກຽມລະ. ກິນເຂົ້າເພິ່ນແຮນບາງທຸກຄົນ ແຕ່ວ່າມັນສູງ. ເອີ ສູງ ແຕ່ຄັນສໍນະ. ເພິ່ນວ່າ ເອີ ສູງຄັນສໍ. ຜ່ານໝື່ນເພິ່ນຂໍຂອບເພິ່ນລາເຈົ້າຖິ່ນເຈົ້າຕານ. ແລ້ວບໍ່ຜ່ານໝື່ນ? ແລ້ວລະ. ເມນູຂອງເຮົາມື້ນີ້ກະມີຜັກທຸກຄົນ ມີຜັກແລ້ວກະຈີ່ກະປູ ກິນແບບງ່າຍໆ. ມາກິນເຂົ້ານຳກັນທຸກຄົນ. ກິນແລ້ວກະເຕີມເນາະພີ່ນ້ອງ. ກິນແລ້ວຈັ່ງໃດກະເຕີມ ເຕີມອັນນັ້ນ. ໂອ້ ມາເດີທຸກຄົນ. ພັນຈອຍເພິ່ນຕົ້ມນ້ຳບໍ່? ຕົ້ມນ້ຳກິນກາເຟ ຕົ້ມນ້ຳເຕີມ ເຕີມຈັກໜ້ອຍນະ. ມາ ມາກິນເຂົ້ານຳກັນມາ. ໂອ້ຍ ກົມລຽງເດາະຕະໜາຮະ ໂຊຮະ. ມາເລີຍກັນຈະໂຫ ແລະຕໍ່ໂຄ ມາກິນເຂົ້ານຳກັນທຸກຄົນເລີຍ. ກິນແບບງ່າຍໆ ສະບາຍ ໆ ຢູ່ງ່າຍກິນງ່າຍພີ່ນ້ອງ ຢູ່ງ່າຍກິນງ່າຍ. ມັນຢູ່ບໍ່? ມັນ ລອງເບິ່ງ ເຕັມຜ່ອງເລີຍ. ໂອ້ ມັນຂະໜາດ. ມາ ເຮົາຂໍປິດກ້ອງກິນເຂົ້າກ່ອນ. ນີ້ເນາະທຸກຄົນ ຫຼັງຈາກທັງສາມຄົນໄດ້ກິນເຂົ້າແລ້ວ ກະພາກັນກິນກາເຟ. ບໍ່ແມ່ນໂຄສະນາເດີທຸກຄົນເດີ. ນີ້ເນາະ ເດ້ ໝໍ້ຕົ້ມນ້ຳກະໄດ້ ສະບາຍໆ ຢູ່ທຳມະຊາດ ຢູ່ກັບປ່າກັບດົງ ບໍ່ໄດ້ອຶດ. ກ່ອນແລ້ວບັດນີ້ ແມ່ນບໍ່ພັນຈອຍ? ແມ່ນໆ. ຝາກຫຍັງ ຝາກຫຍັງກັບຜ່ານຕຸ້ຍ? ມື້ນີ້ເຈົ້າຜ່ານ ບໍ່ໄດ້ກິນກາເຟ. ເດ້ ຜ່ານຕຸ້ຍເພິ່ນພາດກ່ອນ. ຜ່ານໝື່ນຍັງນັ່ງຈິ້ມແຂ້ວຢູ່ເນາະ. ກິນກາເຟນຳກັນກ່ອນທຸກຄົນເດີ. ທ່າມກາງບັນຍາກາດແບບມືດໆ ທຸກຄົນນະ. ນີ້ ຜ່ານຈອຍເພິ່ນກະນັ່ງກິນກາເຟແບບເຢັນໆ ຮ້ອນໆ ອາກາດເຢັນໆ ກາເຟຮ້ອນໆ ເພິ່ນວ່າ ມີແຮງ ເພິ່ນວ່າ. ພຸ້ນ ຜ່ານໝື່ນກະກຳລັງກ່ອຍກາເຟ. ເຮົາມືກ້ອງບໍ່ໄດ້ກິນກາເຟດອກ ມືກ້ອງ ຖ້າກິນນຳຫຼັງ. ນີ້ເດ້ທຸກຄົນ ກາເຟຫອມໆ ທ່າມກາງບັນຍາກາດຢູ່ປ່າທຸກຄົນເອີຍ. ຈັ່ງຊີ້ແຫຼະ ກິນເບີດີ້ ເບີດີ້ໂຣບັສຕາເພິ່ນວ່າ. ບໍ່ໄດ້ຮັບສະປອນເຊີຈາກເພິ່ນເດີ ແຕ່ວ່າເຮົາມັກກິນເບີດີ້ທຸກຄົນເອີຍ. ມາກິນກາເຟນຳກັນເນາະທຸກຄົນ. ຕອນນີ້ຈຸເຮົາກະສາມຄົນກິນເຂົ້າແລ້ວ ແລ້ວກະນັ່ງກິນກາເຟ. ຫຼັງຈາກນີ້ເຮົາກະຊິໄປຕໍ່ ບໍ່ຮູ້ວ່າຊິໝານອີ່ຫຍັງແດ່ ຈັກໜ່ອຍໄປລຸ້ນນຳກັນ. ເພາະວ່າມື້ນີ້ຜ່ານຕຸ້ຍເພິ່ນບໍ່ມາ ມາແຕ່ສາມຄົນຈຸເຮົາເນາະທຸກຄົນເນາະ. ຈັ່ງໃດກະຝາກຕິດຕາມນຳກັນ ໄປລຸ້ນນຳກັນທຸກຄົນ. ເພາະວ່າເຮົາ ອາຊີບເຮົາຢູ່ປ່າ ແຕ່ຖ້າມີເວລາເຮົາກະຊິໄປຖ່າຍຢູ່ນອກ ຊິໄປຖ່າຍອັນນັ້ນ ວິຖີຊີວິດຢູ່ແຖວຊົນນະບົດ ຫຼືວ່າຄົນອະນາຖາອີ່ສັງຕ່າງໆເນາະ. ແຕ່ວ່າມື້ນີ້ເຮົາກຳລັງຢູ່ປ່າ ເຮົາກະຕ້ອງໄດ້ຖ່າຍ ໄປຫາເຍືອງ ຊິໄດ້ຫຼືບໍ່ໄດ້ເນາະ ຊິໝານຫຼືບໍ່ໝານ ໄປລຸ້ນນຳກັນ. ໄປນຳກັນ ໄປເບິ່ງນຳກັນ. ມາ ຕອນນີ້ເຮົາກະຕ້ອງໄດ້ເດີນທາງໄປຕໍ່ເນາະທຸກຄົນ. ນີ້ ເພາະວ່າບາງມັນເຂົ້າແຕ່ຫົວຄ່ຳບາງຢ່າງນີ້ ເຮົາກະຕ້ອງໄດ້ໄປຕໍ່. ບໍ່ຮູ້ວ່າຊິໝານຫຼືບໍ່ໝານ ໄປລຸ້ນນຳກັນທຸກຄົນ. ານຈອຍເພິ່ນໄປກ່ອນທຸກຄົນ. ທຸກຄົນ ຕອນນີ້ເຮົາກະຢູ່ຕົ້ນໄມ້ເນາະ ຈອບບາງຄືເກົ່າ. ຖ້າມັນ ບໍ່ເຫັນມັນເຂົ້າມາ ມັນກິນຢູ່ເທິງ ເຮົາບໍ່ເຫັນ. ນີ້ ພານໝື່ນ. ສ່ວນພານຈອຍ ນີ້ ຖ້າບໍ່ເຫັນຢູ່ນີ້ຖືວ່າໂມຄະ ເຮົາກະຊິໄດ້ກັບກ່ອນນະທຸກຄົນ ເພາະວ່າຢ້ານມັນເດິກ ມັນສອດແຈ້ງ ເຮົາຢູ່ບໍ່ໄດ້. ເຮົາມາລຸ້ນນຳກັນ ມັນຊິເຂົ້າມາຫຼືບໍ່. ໄປ ມອດໄຟກັນ ລຸ້ນມັນ ເດືອນແຈ້ງທຸກຄົນ. ແຕ່ວ່າຢູ່ນີ້ບໍ່ແຈ້ງດອກ ມີແຕ່ກໍໄມ້ເຫ່ຍ. ໄດ້ຍິນຢູ່ສຽງມັນກິນ ແຕ່ມັນກິນຢູ່ປາຍພຸ້ນ. ລຸ້ນນຳກັນເນາະ.